ເຈົ້າ ສະບາຍດີບັນດາແອັດມິນແຂວງທົ່ວປະເທດ. ຄລິບນີ້ຂ້າພະເຈົ້າຊິມາແນະນຳວິທີການລຶບຄອມເມັນທີ່ແປກປອມເນາະ, ລຶບຄອມເມັນທີ່ແປກປອມ. ໃຫ້ເຮົາເຂົ້າມາດ້ານຫຼັງແບບນີ້ເນາະ. ຫຼັງຈາກນັ້ນໃຫ້ເຮົາມາເຂົ້າສັງເກດໂຕຄອມເມັນນີ້, ຖ້າວ່າແຂວງໃດມີຫຼາຍເນາະ ກໍຄລິກເຂົ້າມາລຶບເນາະ, ຄລິກເຂົ້າຄອມເມັນເນາະ, ລຶບອອກໃຫ້ໝົດເນາະ, ຍ້າຍມາຂີ້ເຫຍື້ອເນາະ, ອັບພາຍ. ມັນຈະມາໄດ້ເທື່ອລະ 20 ແອັກເຄົາເດີ ເນາະ, ຄອມເມັນທີ່ແປກປອມເນາະ. ເຂົ້າມາລຶບ ເຮົາຕ້ອງເຂົ້າມາເຄຍເນາະ. ຫຼັງຈາກເຂົ້າມາ ມັນຈະມາຢູ່ນີ້ເນາະ, ເຮົາກໍເຂົ້າມານີ້ ເຄຍ ເຮົາມາ empty trash ຕົວນີ້ເນາະ, ຄືວ່າເຮັດເຄຍຂີ້ເຫຍື້ອໃຫ້ເປົ່າວ່າງ ໃຫ້ມັນໝົດເນາະ, ຄອມເມັນ ບໍ່ຕ້ອງໃຫ້ມັນເຫຼືອຈາກຄອມເມັນທີ່ມັນເປັນຄອມເມັນທີ່ແປກປອມແບບນີ້ບໍ. ເອົາ ແຂວງໃດທີ່ວ່າມີກໍກວດເຂົ້າເບິ່ງເນາະ, ແລ້ວກໍເຂົ້າໄປເຄຍໄປລຶບ ເພື່ອປ້ອງກັນບໍ່ໃຫ້ຄອມເມັນທີ່ແປກປອມ ຫຼືວ່າສະແປມທີ່ມັນຈະມາເຈາະລະບົບຂອງເຮົາເນາະ. ເອົາ ຂອບໃຈສຳລັບຕິດຕາມແລ້ວກໍເບິ່ງເນາະ, ເຈີກັນຄລິບໜ້າ.